ພິທີຫັດແອບການຍິງລູກປືນແທ້ໃຫ້ແກ່ນາຍທະຫານໃໝ່ ຢູ່ທີ່ກອງບັນຊາການທະຫານເມືອງສຸຂຸມາ. ວັນທີ 19 ພຶດສະພານີ້ ໄດ້ສຳເລັດການຫັດແອບຍິງລູກປືນແທ້ໃຫ້ແກ່ອ້າຍນ້ອງທະຫານໃໝ່ ປະຈຳສູນຝຶກອົບຮົມກອງບັນຊາການທະຫານເມືອງສຸຂຸມາ ຢູ່ພາກສະໜາມ ໂດຍການເປັນປະທານຂອງສະຫາຍປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ມີສະຫາຍ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ. ມີສະຫາຍພັນໂທ ດາວີ ສາມີໄຊ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການທະຫານ ກອງບັນຊາການທະຫານເມືອງ. ມີສະຫາຍພັນໂທ ບຸນທອງ ໄຊຍະຊຳ ຮອງຫົວໜ້າຫ້ອງເສນາທິການ ກອງບັນຊາການທະຫານແຂວງ. ມີພະນັກງານນັກຮົບພາຍໃນກົມກອງ ພ້ອມດ້ວຍອ້າຍນ້ອງທະຫານໃໝ່ເຂົ້າຮ່ວມ. ໃນພິທີ ສະຫາຍພັນໂທ ບຸນທອງ ໄຊຍະຊຳ ຮອງຫົວໜ້າຫ້ອງເສນາທິການ ກອງບັນຊາການທະຫານແຂວງ ກໍໄດ້ໂອ້ລົມຕໍ່ອ້າຍນ້ອງທະຫານໃໝ່, ເຊິ່ງສະຫາຍກໍໄດ້ຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະທີ່ຜ່ານມາ. ການອົບຮົມຫັດແອບຕົວຈິງນີ້ ເຫັນວ່າຄະນະພັກ, ຄະນະບັນຊາ ໄດ້ເອົາໃຈໃສ່ຊີ້ນຳຢ່າງໃກ້ຊິດ, ລົງເລິກຕິດຕາມກວດກາແຜນການ ເພື່ອເປັນການຮັບປະກັນໃຫ້ແກ່ການຫັດແອບໃຫ້ມີຄຸນນະພາບສູງ. ການຫັດແອບຍິງລູກປືນແທ້ໃນຄັ້ງນີ້ ຈຸດປະສົງແມ່ນເພື່ອໃຫ້ອ້າຍນ້ອງທະຫານໃໝ່ໄດ້ຮຽນຮູ້ພາກທິດສະດີ, ຫຼັກການ ແລະ ພາກປະຕິບັດຕົວຈິງ, ເພື່ອໃຫ້ອ້າຍນ້ອງທະຫານໃໝ່ມີຄວາມຊຳນິຊຳນານ, ຮູ້ຈັກນຳໃຊ້ອາວຸດຍຸດໂທປະກອນໃຫ້ມີຄວາມຄ່ອງແຄ້ວ ໃນເມື່ອຂັ້ນເທິງມີຄວາມຮຽກຮ້ອງຕ້ອງການ. ທັງນີ້ກໍເພື່ອເປັນການສ້າງໃຫ້ຮູ້ໄດ້ກ່ຽວກັບຈັງຫວະ, ເຕັກນິກ ແລະ ຄຸນຄ່າສະມັດຕະພາບຂອງປືນ. ຜ່ານການຫັດແອບຍິງເປົ້າໝາຍຕົວຈິງ ສາມາດສຳເລັດຕາມຈຸດປະສົງທີ່ຄາດໝາຍວາງໄວ້ ແລະ ມີຄວາມປອດໄພ 100%. ເພື່ອນຳເອົາບົດຮຽນຄັ້ງນີ້ໄປຈັດຕັ້ງປະຕິບັດຢູ່ໃນໜ້າທີ່ວຽກງານຂອງກົມກອງໃຫ້ດີຂຶ້ນເປັນກ້າວໆ.